ລຸງລາວສົ່ງຄລິບແຊມາຫຼາຍແລ້ວ ມື້ນີ້ສະລິບບິນການໂອນລະມັນຢູ່ເທິງພີ່ນ້ອງເອີຍ. ແລ້ວເຮົາເຂົ້າໄປເບິ່ງລະ ເຫັນແຕ່ຄລິບທີ່ລຸງແຊມານະພີ່ນ້ອງ ບໍ່ແຊງກໍບໍ່ໄດ້ອ່ານເບິ່ງເທິງໆ ກໍເລີຍບໍ່ໄດ້ຮູ້ວ່າພໍ່ລຸງນະຝາກເງິນມາໃຫ້ເຈົ້າ. ໂດຍ ລຸງເພິ່ນກໍໄດ້ສົ່ງສະລິບມາ ແລ້ວກໍກັບຕົງວັນທີ 21 ຕາມທີ່ທາງພໍ່ລຸງເວົ້າຢູ່ພີ່ນ້ອງເອີຍ. ແຕ່ວ່າກໍຄືບໍ່ຊຽງນັ້ນບໍ່ໄດ້ເຫັນພີ່ນ້ອງເນາະ ກໍຄືເຂົ້າໄປອ່ານຢູ່ ແຕ່ວ່າອ່ານກໍຄືວ່າເຮົາເບິ່ງເຫັນແຕ່ໃນຄລິບທີ່ເພິ່ນແຊນະ ແຕ່ວ່າສະລິບທີ່ວ່າພໍ່ລຸງສົ່ງມານະ ມັນຢູ່ເທິງພີ່ນ້ອງເອີຍ ປະມານນີ້ນະພີ່ນ້ອງ. ແຕ່ວ່າພໍ່ລຸງເຂົ້າໃຈວ່າບໍ່ຊຽງນັ້ນອ່ານແລ້ວ ແລະ ທາງນ້ອງເພິ່ນກໍບໍ່ໄດ້ບອກວ່າທາງພໍ່ລຸງນັ້ນຝາກເງິນມາໃຫ້ຫຼານເດີ ທາງນີ້ກໍບໍ່ບອກບໍ່ຊຽງພີ່ນ້ອງເອີຍ. ມັນກໍໄດ້ກາຍເປັນແບບວ່າອັນນີ້ນຳກັນແດ່ເມື່ອຄືນນີ້ພີ່ນ້ອງເນາະ. ແຕ່ວ່າກໍລຸງເອີຍ ກໍທາງພໍ່ລຸງກັບທາງບໍ່ຊຽງກໍໄດ້ໂອເຄ ພູດຄຸຍນຳກັນ ເພື່ອຕ່າງຄົນຕ່າງເຂົ້າໃຈກັນແລ້ວເນາະພີ່ນ້ອງເນາະ. ດ້ວຍຄວາມຜິດພາດ. ເນາະ ເອົາ ພີ່ນ້ອງເນາະ ຖືວ່າມື້ນີ້ເຮົາມາເປີດພາບນີ້ ມາຢູ່ເຂດຂອງທາງນ້ອງປູນາເນາະ. ແດດສ່ອງເຂົ້າໄປນີ້ຍັງງາມເຮືອນລາວນີ້ພີ່ນ້ອງເນາະ ສີສັນ ປາດ ບໍ່ໄດ້ຕົກເນາະ ປີປາຍ 2 ປີແລ້ວພີ່ນ້ອງເນາະ. ຖືວ່າເປັນອີກຄອບຄົວໜຶ່ງ ເປັນອີກເຂດໜຶ່ງ. ອັນນີ້ກໍທາງບໍ່ຊຽງນີ້ຕັ້ງມຸກຕັ້ງໃຈ ກໍຄືດັນຢາກໃຫ້ມີຜູ້ໃຫຍ່ມອງເຫັນທາງຄອບຄົວລາວເນາະພີ່ນ້ອງເນາະ. ໄດ້ບ້ານເຮືອນຊານລານຊ່ອງກໍຫຼາຍສິ່ງຫຼາຍຢ່າງເນາະພີ່ນ້ອງເນາະ. ຊຶ່ງມາມື້ນີ້ກໍອີກຄືກັນເນາະ ທາງພໍ່ລຸງຄົນເກົ່າຄົນເດີມກໍວ່າໄດ້ເນາະພີ່ນ້ອງເນາະ ພໍ່ລຸງຈາກຝັ່ງໄທ ເພິ່ນໄດ້ຝາກເງິນມາຕັ້ງແຕ່ວັນທີ 21 ພຸ້ນແຫຼະພີ່ນ້ອງເນາະ. ແຕ່ວັນທີ 21 ແລ້ວບັດນີ້ບໍ່ຊຽງນັ້ນ ຄ້າຍໆວ່າທາງພໍ່ລຸງນີ້ເພິ່ນສົ່ງຄລິບພີ່ນ້ອງເນາະ ຄັນຊິເວົ້າກໍແຊຄລິບ ແຊຄລິບນີ້ຈັກຄລິບຫຍັງຄລິບຢາພີ່ນ້ອງເອີຍ ແຊແບບຫຼາຍແຮງ ກໍເລີຍທຳໃຫ້ບໍ່ຊຽງນັ້ນບໍ່ຮູ້ວ່າທາງພໍ່ລຸງນັ້ນຝາກເງິນມາພີ່ນ້ອງເອີຍ. ແລ້ວກໍພໍ່ລຸງກໍບໍ່ໄດ້ໂທມາບອກແດ່ ເລີຍບໍ່ຮູ້ວ່າພໍ່ລຸງນະຝາກມາເນາະ. ເລີຍທຳໃຫ້ບໍ່ຊຽງນີ້ກໍຄືວ່າ ຄືຍົກຕົວຢ່າງກໍຄືບໍ່ໄດ້ ຖ້າມີວຽກຈັ່ງຊິເຂົ້າມາຫາທາງນ້ອງເພິ່ນພີ່ນ້ອງເອີຍເນາະ. ອັນນີ້ນະພີ່ນ້ອງເອີຍ ກໍເລີຍເຂົ້າໃຈຜິດກັນກັບທາງພໍ່ລຸງເມື່ອຄືນນີ້ພີ່ນ້ອງເອີຍເນາະ. ເພາະວ່າທາງພໍ່ລຸງກໍເຂົ້າໃຈທາງບໍ່ຊຽງວ່າ ບໍ່ຊຽງນີ້ຄືພໍ່ລຸງລາວສົ່ງຄລິບແຊມາຫຼາຍແລ້ວ ມື້ນີ້ສະລິບບິນການໂອນລະມັນຢູ່ເທິງພີ່ນ້ອງເອີຍ. ແລ້ວເຮົາເຂົ້າໄປເບິ່ງລະ ເຫັນແຕ່ຄລິບທີ່ລຸງແຊມານະພີ່ນ້ອງ ບໍ່ຊຽງກໍບໍ່ໄດ້ອ່ານເບິ່ງເທິງໆ ກໍເລີຍບໍ່ໄດ້ຮູ້ວ່າພໍ່ລຸງນະຝາກເງິນມາໃຫ້ເຈົ້າ. ໂດຍ ມັນບັນຫາຊີ້ແຫຼະພີ່ນ້ອງເອີຍ. ຄັນຊິເວົ້າກໍອັນນີ້ເຕີບຢູ່ເນາະພີ່ນ້ອງເນາະ ເພື່ອຊິເຂົ້າໃຈກັນ ກໍເລີຍໃຫ້ທາງພໍ່ລຸງນັ້ນສົ່ງສະລິບໂອນເງິນມາໃໝ່ເນາະພີ່ນ້ອງເນາະ. ທາງພໍ່ລຸງເພິ່ນກໍໄດ້ສົ່ງສະລິບມາ ແລ້ວກໍກັບຕົງວັນທີ 21 ຕາມທີ່ທາງພໍ່ລຸງເວົ້າຢູ່ພີ່ນ້ອງເອີຍ. ແຕ່ວ່າກໍຄືບໍ່ຊຽງນັ້ນບໍ່ໄດ້ເຫັນພີ່ນ້ອງເນາະ ກໍຄືເຂົ້າໄປອ່ານຢູ່ ແຕ່ວ່າອ່ານກໍຄືວ່າເຮົາເບິ່ງເຫັນແຕ່ໃນຄລິບທີ່ເພິ່ນແຊນະ ແຕ່ວ່າສະລິບທີ່ວ່າພໍ່ລຸງສົ່ງມານະ ມັນຢູ່ເທິງພີ່ນ້ອງເອີຍ ປະມານນີ້ນະພີ່ນ້ອງ. ແຕ່ວ່າພໍ່ລຸງເຂົ້າໃຈວ່າບໍ່ຊຽງນັ້ນອ່ານແລ້ວນັ້ນແຫຼະພີ່ນ້ອງເນາະ ກໍເລີຍເຂົ້າໃຈຜິດກັນແດ່ຈັກໜ້ອຍ ທຳໃຫ້ທາງພໍ່ລຸງກໍເລີຍບໍ່ພໍໃຈປານໃດ ສຳລັບທາງພໍ່ນ້ອງເປວເມື່ອຄືນນີ້ເນາະພີ່ນ້ອງເນາະ. ເພາະວ່າຫຍັງ ເພາະວ່າທາງນີ້ກະແຊັດຫາທາງບໍ່ຊຽງວ່າ ບໍ່ຊຽງບໍ່ໄດ້ເຂົ້າມາບໍ່ ແລະ ບັກມີ້ເນາະ ຈະເວົ້າມື້ນັ້ນເນາະ ບໍ່ໄດ້ເຂົ້າມາເອົາບັກມີ້ບໍ່ ແລ້ວບໍ່ຊຽງເຂົາວ່າ ເພາະວ່າກ່ອນມານັ່ງຫຼິ້ນຢູ່ນີ້ມື້ນັ້ນ ບອກວ່າຖ້າບໍ່ຊຽງຊິເມືອບ້ານ ແລ້ວບໍ່ຊຽງຊິມາແວະເຂົ້າມາຫາ ແຕ່ວ່າບໍ່ຊຽງບໍ່ໄດ້ເມືອບ້ານນະ ກໍເລີຍວ່າບອກວ່າ ບໍ່ຊຽງບໍ່ໄດ້ເຂົ້າໄປເດີ ເພາະວ່າບໍ່ໄດ້ມີງານ ບັກມີ້ນະເອົາໄວ້ກິນເດີຊະ. ຫັ້ນແຫຼະພີ່ນ້ອງເອີຍ ຫັ້ນແຫຼະ ທາງນ້ອງເພິ່ນກໍບໍ່ໄດ້ບອກວ່າທາງພໍ່ລຸງນັ້ນຝາກເງິນມາໃຫ້ຫຼານເດີ ທາງນີ້ກໍບໍ່ບອກບໍ່ຊຽງພີ່ນ້ອງເອີຍ. ມັນກໍໄດ້ກາຍເປັນແບບວ່າອັນນີ້ນຳກັນແດ່ເມື່ອຄືນນີ້ພີ່ນ້ອງເນາະ. ແຕ່ວ່າກໍລຸງເອີຍ ກໍທາງພໍ່ລຸງກັບທາງບໍ່ຊຽງກໍໄດ້ໂອເຄ ພູດຄຸຍນຳກັນ ເພື່ອຕ່າງຄົນຕ່າງເຂົ້າໃຈກັນແລ້ວເນາະພີ່ນ້ອງເນາະ. ດ້ວຍຄວາມຜິດພາດເນາະ ຄັນຊິເວົ້າກະ ເຮົາກໍບໍ່ໄດ້ແມ່ນວ່າເຮົາຊິເປັນຄົນທີ່ຕັ້ງໃຈທຳ ຫຼືວ່າຕັ້ງໃຈຈຸດປະສົງແນວບໍ່ດີບໍ່ງາມເນາະພີ່ນ້ອງເນາະ. ກໍຄືເຮົາບໍ່ຮູ້ ແລະ ຄືຄ້າຍໆວ່າຄືເຮົາ ອັນນ່າ ບໍ່ ອັນນີ້ແຫຼະພີ່ນ້ອງເອີຍ ຄັນຊິເວົ້າກໍຄືບໍ່ສຽງອະທິບາຍໄປນີ້ແຫຼະພີ່ນ້ອງເນາະ. ເອົາມາມື້ນີ້ກະແຫຼະພີ່ນ້ອງເນາະ ກະດ້ວຍຄວາມ ຄັນຊິເວົ້າກໍດ້ວຍຄວາມຮັກຄວາມແພງ ດ້ວຍຄວາມສົງສານທາງອັນນ່າ ນ້ອງປູນາເນາະ ທາງພໍ່ລຸງເພິ່ນກໍໄດ້ຝາກເງິນມາໃຫ້ຄືເກົ່າເນາະພີ່ນ້ອງເນາະ. ກໍເປັນເງິນເດືອນຂອງທາງພໍ່ລຸງ ລາວກໍເຮັດວຽກເຮັດງານຄືກັນພີ່ນ້ອງ ແຕ່ວ່າເງິນເດືອນນີ້ບໍ່ສຽງບໍ່ຮູ້ດອກ ເພາະວ່າພໍ່ລຸງລາວບໍ່ໄດ້ແຈ້ງບອກ. ແຕ່ວ່າຫຼັກໆເດ້ນີ້ ຄືທາງພໍ່ລຸງນີ້ຊິຕິດຕໍ່ຫາທາງນ້ອງປູນາ ໂທຄຸຍກັນອີ່ຫຍັງຕ່າງໆນີ້ ບໍ່ສຽງບໍ່ຮູ້ນຳດອກເນາະພີ່ນ້ອງເນາະ. ດຽວຊິຖາມທາງນ້ອງເພິ່ນກ່ອນມື້ນີ້ ວ່າເປັນມາທີ່ມາແນວໃດນະພີ່ນ້ອງເອີຍ ເພາະວ່າແນວໃດເນາະພີ່ນ້ອງເນາະ. ເຮົາກໍໄດ້ເພື່ອຄວາມຈະແຈ້ງຫັ້ນແຫຼະພີ່ນ້ອງ ຄັນຊິເວົ້າກັບມື້ຄືນ ເພື່ອຊິເຂົ້າໃຈກັນແລ້ວ ໂອ້ຍ ບໍ່ສຽງກໍເມື່ອຍແດ່ພີ່ນ້ອງເນາະ ເພາະວ່າຄືເຮົາເຫັນແຫຼະ ວຽກກໍແລ່ນໄປແລ່ນມາ ແລະພໍຮັບຮູ້ບິນນະກໍເລີຍ ໂອ້ ຫັ້ນແຫຼະພີ່ນ້ອງເອີຍເນາະ. ແຕ່ວ່າກໍ ເອົາ ຈັ່ງວ່າກັນເນາະພີ່ນ້ອງເນາະ. ເອົາ ກາບສະບາຍດີ ແລະສະຫວັດດີພໍ່ແມ່ພີ່ນ້ອງນຳກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມເນາະພີ່ນ້ອງເນາະ. ກະກ່ອນອື່ນເນາະ ກໍຢາກລົບກວນແຈ້ງທາງພີ່ນ້ອງ FC ເນາະ ນຳຫຼາຍໆ ຫຼາຍຄູ່ຫຼາຍຄົນທີ່ຝາກມາຊ່ອຍເຄສໃດເຄສໜຶ່ງເນາະພີ່ນ້ອງເນາະ. ຝາກມາແລ້ວ ຖ້າສົ່ງມາເນາະ ບາງເທື່ອບ່າວຊຽງບໍ່ໄດ້ອ່ານ ບາງເທື່ອບາງທີນີ້ກະແຊຄລິບຫຼາຍ ແລ້ວເຮົາເຂົ້າໄປເບິ່ງແຫຼະ ຄລິບທີ່ເຫັນນະ ສ່ວນຫຼາຍເຮົາບໍ່ມີເວລາເບິ່ງດອກພີ່ນ້ອງ ບໍ່ຕ້ອງແຊມາກໍໄດ້ເນາະ ເວົ້າຕົງໆໂລດ ຄືບ່າວຊຽງ ແລະທີມງານນີ້. ແຕ່ວ່າກໍຄືການຝາກເງິນມາຊ່ວຍເຫຼືອທາງພີ່ນ້ອງນີ້ ກະຖ້າເປັນໄປໄດ້ນີ້ໃຫ້ໂທດີກວ່າພີ່ນ້ອງເນາະ ເພື່ອຄວາມຈະແຈ້ງນຳກັນ. ໂທມາໂລດພີ່ນ້ອງເອີຍ ບໍ່ຕ້ອງວ່າຢ້ານວ່າວ່າງ ຫຼືວ່າບໍ່ຕ້ອງວ່າອັນນີ້ ຖ້າເຮົາວ່າບໍ່ວ່າງ ເຮົາຈັ່ງບອກວ່າວ່າງ ຫຼືວ່າສັນຍານບໍ່ມີ ເຮົາກໍຈັ່ງແຈ້ງບອກໃຫ້ນຳກັນໂດຍຕົງ. ໂທມານີ້ຈະເປັນຜົນດີທີ່ສຸດເນາະພີ່ນ້ອງເນາະ. ໂທມາບອກເລີຍວ່າ ເອົາ ບ່າວຊຽງ ພໍ່ລຸງຝາກມາໃຫ້ທາງນ້ອງປູນາ ຫຼັກເທົ່ານັ້ນເທົ່ານີ້ ມອບໃຫ້ທາງນ້ອງເພິ່ນເປັນເງິນສົດເລີຍ ວ່າຊື້ແສງ ຊື້ແນວຢູ່ແນວກິນກະວ່າກັນໄປເນາະພີ່ນ້ອງເນາະ. ຈັ່ງຊີ້ແຫຼະຄືຄວາມຜິດພາດແຫຼະ. ບັດນີ້ສະຫຼຸບແລ້ວນີ້ ບ່າວຊຽງນີ້ກະເປັນຄົນທີ່ແບບອີ່ຫຍັງພີ່ນ້ອງເອີຍເນາະ ທັງທີ່ວ່າເຮົາກໍເຂົ້າໄປອ່ານຢູ່ ແຕ່ວ່າເທິງໆພຸ້ນນະ ເຮົາບໍ່ຮູ້ນະພີ່ນ້ອງ ງ່າຍໆຊະ. ເພາະວ່າພໍ່ລຸງລາວແຊຄລິບຫຼາຍນີ້ ແຊເກືອບໃນທີມງານນີ້ເກືອບເບິດເລີຍນະພີ່ນ້ອງ ທີ່ວ່າລາວເປັນເພື່ອນນຳກັນ. ເພາະບ່າວຊຽງກໍຖາມທາງທີມງານນຳກັນເບິດແລ້ວເນາະ. ກໍມີແຕ່ວ່າຫັ້ນແຫຼະພີ່ນ້ອງເນາະ ແຈ້ງພີ່ແຈ້ງນ້ອງນຳກັນເນາະ ຖ້າວ່າຊ່ອຍເຄສໃດເຄສໜຶ່ງກໍຢາກໃຫ້ໂທພີ່ນ້ອງ ເພື່ອຄວາມຈະແຈ້ງ. ຢ່າຝາກມາ ຫຼືວ່າຈັ່ງຊີ້ແຫຼະພີ່ນ້ອງ ມັນມີບັນຫາແບບນີ້ແຫຼະເນາະ. ບ່າວຊຽງກໍໄດ້ບໍ່ສະບາຍໃຈປານໃດພີ່ນ້ອງເອີຍເນາະ. ກໍໂທເມືອຫາທາງແມ່ນ້ອງເປວແດ່ ປຶກສາທາງແມ່ນ້ອງເປວແດ່ ເປັນແນວນີ້ແນວນີ້ ທາງແມ່ນ້ອງເປວກໍ ໂອ້ ກໍບໍ່ຕ້ອງຄິດຫຍັງຫຼາຍເນາະ ມີແຕ່ວ່າດ້ວຍຄວາມຜິດພາດ ຜິດພາດຕົວບ່າວຊຽງເອງກໍແມ່ນພີ່ນ້ອງ ແລ້ວກໍທາງພໍ່ລຸງລາວກໍບໍ່ເຂົ້າໃຈບ່າວຊຽງກໍແມ່ນ ເພາະວ່າບ່າວຊຽງເຂົ້າໄປສ່ອງເພຈແລ້ວ ລາວຄິດວ່າບ່າວຊຽງນັ້ນອ່ານຫັ້ນນະພີ່ນ້ອງເອີຍ. ແທ້ຈິງນັ້ນທັງອ່ານຢູ່ ແຕ່ວ່າບໍ່ໄດ້ອ່ານ ເຫັນຕົວເທິງພຸ້ນ ບ່າວຊຽງບໍ່ໄດ້ເລື່ອນຫັ້ນນະພີ່ນ້ອງເອີຍ. ປະມານນັ້ນແຫຼະພີ່ນ້ອງເນາະ ເຂົ້າໃຈຜິດກັນ. ເອົາ ກະຫັ້ນແຫຼະພີ່ນ້ອງ ນ້ອງເອີຍກັນກະໂອເຄແລ້ວເນາະພີ່ນ້ອງເນາະ ບໍ່ມີຫຍັງ ມີແຕ່ວ່າຢາກໃຫ້ໂທດີກວ່າ ເພື່ອຄວາມປອດໄພເນາະ ເພາະວ່າຊຸມື້ນີ້ກະວິຊາຊີບມັນກະຫຼາຍພີ່ນ້ອງເອີຍເນາະ. ວິຊາຊີບກະຫຼາຍ ເຖິງເທື່ອເປັນຫັ້ນເປັນນີ້ມານີ້ ໂທດກັນນີ້ບໍ່ໄດ້ແຫຼະພີ່ນ້ອງເນາະ. ໄປຫັ້ນແຫຼະເນາະ ອັນນ່າ ທາງຊ່າງເຮົານີ້ກະມາເອົາຕະປູເນາະ. ໄປ ດຽວໄປນັ່ງຢູ່ຕຽງກ່ອນກໍໄດ້ລະ. ໂອ້ ເນາະ ເປັນຈັ່ງໃດພໍ່ ທາງເຂົ້າໂອເຄຢູ່ບໍ່ມື້ນີ້? ໄດ້ ໄດ້ຢູ່ບໍ່ມື້ນີ້ນະ? ເພາະວ່າມື້ວານນີ້ບໍ່ໄດ້ ມື້ວານນີ້ເຂົ້າໄປບໍ່ໄດ້ເລີຍ. ມື້ວານຝົນຕົກໝົດ ມື້ວານຝົນຕົກເບິດມື້. ອັນນີ້ຕະປູ ຊື້ມາໃໝ່ມື້ວານ ອັນສັງກະສີກັບໄມ້ຝາເຊລາເຂົ້າໄປແລ້ວເນາະ. ອໍ ໂອເຄ ກະປະມານຊ່ວງບ່າຍໂມງເຮົາຊິເຂົ້າໄປຫາເດີ ຊິເຂົ້າໄປຕິດຕາມເບິ່ງ. ຍັງແຕ່ອັນນ່າ ປູນ ປູນກັບອັນນ່າດິນບລັອກເນາະ. ແມ່ນ ເພາະວ່າຄັນຊິແກ່ເຂົ້າໄປນີ້ ມັນຕ້ອງລອງເບິ່ງຟ້າຝົນກ່ອນເດີພໍ່ເດີ. ມີແຕ່ວ່າຕອນນີ້ຢູ່ໃນລະຫວ່າງອັນນ່າ ຕໍ່ເຕີມຕົວໃດແດ່ຊະຕອນນີ້? ເຂົ້າຝາບໍ່? ຝານະ ເຂົ້າຝາບໍ່ຕອນນີ້ນະ ເຮືອນພໍ່ຕູ້ນະ? ມຸງກ່ອນ. ເອົາ ບໍ່ໄດ້ເຂົ້າຝາບໍ່? ອໍ ເຂົ້າເຊັນຊັ້ນບໍ່? ອໍ ມື້ນີ້ນັ້ນຊິມຸງເນາະ. ຢ່າລືມມຸງ ຢ້ານຝົນຕົກກະໄດ້ວຽກເຮັດຫັ້ນນະ. ໂດຍ ໂດຍ ພໍດີແລ້ວ ຄັນວ່າເຮົາມຸງແລ້ວ ທາງລຳເຮົາພໍໄດ້ມີວຽກຕໍ່ນີ້ເນາະ. ເລີ່ມເລີຍກໍໄດ້ ມັນແດດຢູ່ເນາະ. ກະມຸງກໍຊິບໍ່ເຫິງປານໃດດອກເນາະ ຊ່ອຍກັນ. ຖ້າສັງກະສີອັນນັ້ນຕະປູ ເພາະວ່າມື້ສັ່ງນັ້ນເຮົາບໍ່ໄດ້ໂທບອກໃຫ້ເຂົາເຈົ້າເອົາໄປຫັ້ນນະ. ກະ ຫັ້ນແຫຼະ ມີແຕ່ວ່າໃຫ້ນັດມາເອົາຢູ່ນີ້ເນາະ ແລ້ວກໍຈັ່ງເຂົ້າໄປ. ເອົາເລີຍພໍ່ເດີ ດຽວອັນນ່າ ອັນນຳກັນສີ່ຄົນຄືເກົ່າບໍ່? ແມ່ນ. ເອົາ ດຽວແປັບໜຶ່ງເດີ ເພື່ອເຮົາຊິໄດ້ເຂົ້າໄປ. ເມື່ອວານນີ້ຊື້ ນີ້ພີ່ນ້ອງເອີຍ ວ່າຊິເຂົ້າໄປ ເມື່ອວານນີ້ຝົນຕົກ. ເອົາ ສະປອນເຊີ ຝາກກັນເດີ ຢູ່ໃນພຸ້ນແຫຼະພີ່ນ້ອງເອີຍ ເພາະວ່າຊ່ວງບ່າຍໆພຸ້ນແຫຼະ ຟັງເພິ່ນວ່າຟ້າຝົນບໍ່ຕົກ ອັນຊິເຂົ້າໄປ ເພິ່ນວ່ານັ້ນກະ ວ່າຄັນເຂົ້າໄປແລ້ວກໍຢາກແກ່ດິນບລັອກແກ່ປູນຫັ້ນແຫຼະເນາະ ເປັນພວກບານພວກຫຍັງແຫຼະ ເຂົ້າໄປພີ່ນ້ອງ ມັນຈັ່ງບໍ່ເສຍຖ້ຽວ. ຄັນໄດ້ເຮັດແລ້ວ ຄ່າດິນບລັອກກັບປູນນັ້ນແຫຼະ. ໂດຍ ອັນນັ້ນມັນກະ ເຮົາກະຮູ້ນຳກັນແລ້ວ ມັນໜຶ່ງມັນຟ້າຝົນຫັ້ນແຫຼະເນາະ. ແມ່ນ. ຄັນວ່າມັນບໍ່ມີຟ້າຝົນນີ້ ເຮົາບໍ່ຍາກດອກວຽກນະ ມັນແລ້ວເບິດລະ. ເມື່ອວານນີ້ເຂົ້າບໍ່ໄດ້ດອກ ເມື່ອວານນີ້. ຝົນຕົກໝົດມື້ເດ້. ໂດຍ. ທາງນັ້ນມັນຕິດລົດ ບໍ່ໄດ້ດອກ ມັນມື່ນທາງມັນຊິ ຂະໜາດວ່າໂຟວິນແທ້ໆນີ້ກໍຍັງລຳບາກ ຍັງບໍ່ໄດ້ດອກພີ່ນ້ອງ ມັນຊື່ນຊັນແຮງ. ໂດຍ ອ້າວ ກໍມື້ນີ້ກໍຊິໄດ້ມຸງ ກໍດຽວຊ່ວງປະມານບ່າຍໂມງ 2 ໂມງເນາະ ຄັນວ່າຟ້າຝົນບໍ່ຕົກແຮງ ດຽວເຮົາຊິເຂົ້າໄປນຳຫຼັງເດີ. ໄປພໍ່ເດີ ຫັ້ນລະ ນ້ຳມາລະ ໄປແບ່ງກັນເນາະ. ນ້ຳໃນແບ່ງກັນພີ່ນ້ອງເອີຍ. ອັນນີ້ກະທາງບໍລີສາຍບຸນມອບໃຫ້ດູແລເນາະພີ່ນ້ອງເນາະ ນ້ອງເພິ່ນບໍ່ໄດ້ຂຶ້ນມາ ໃຫ້ຜູ້ຊ່ວຍດູແລເບິ່ງນຳກັນ ດູແລຊ່ອຍກັນນະພີ່ນ້ອງເນາະ. ໄປ ໃສອັນພໍ່ກັບແມ່ເຈົ້າໄດ້ສະ ໄປໃສສະລະ? ແມ່ຫຼິ້ນກັບຍ່າ ຍ່າຈາກບ້ານປາໄຫຼມານີ້. ລາວມາຫຼິ້ນຢູ່ພີ້ບໍ່? ໂດຍ. ຢູ່ເຮືອນທາງອັນນີ້ບໍ່? ໂດຍ ຢູ່ເຮືອນແມ່ຕູ້ນີ້ແຫຼະ. ໂດຍ ເອົາ ສະບາຍດີເດີພີ່ນ້ອງເດີເນາະ ສະບາຍດີພີ່ນ້ອງນຳກັນອີກຮອບໜຶ່ງເນາະພີ່ນ້ອງເນາະ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ປີນີ້ຍັງຊິເຂົ້າໂຮງຮຽນຢູ່ບໍ່ເຈົ້າກະ? ຈັກແຫຼະ. ຮະ? ວ່າຍັງເຂົ້າ. ເອົາ ຄັນວ່ານັ້ນກະຮຽນຕໍ່ໃຫ້ອ່ານອອກຂຽນໄດ້ເນາະ ເພາະວ່າການຮ່ຳການຮຽນນີ້ກະຍັງອ່ອນຢູ່ພີ່ນ້ອງເອີຍ. ທາງນ້ອງເພິ່ນກະຕ້ອງອ່ານອອກຂຽນໄດ້ກ່ອນ ຈັ່ງຢ່າງໜ້ອຍກໍຕ້ອງຢ່າເນາະ ຈັ່ງຫາເຮັດວຽກເຮັດງານ ລອງຮຽນໄປເບິ່ງກ່ອນ. ໂອ້ຍ ເນາະ ເບິ່ງກ່ອນ ຟ້າມັນຄືມຸມຄືສູງແທ້ນີ້ພີ່ນ້ອງເອີຍ ເບິ່ງກ່ອນເດີ. ພໍ່ເຈົ້າເດ້ ຈະໄປເຮັດວຽກຈີນຄືເກົ່າບໍ່? ໂດຍ. ໂອ້ ດີແລ້ວ ລາວເຮັດຢູ່ຫັ້ນກໍຖືວ່າເງິນເດືອນກໍໂອເຄຢູ່ເນາະ. ກໍຖືວ່າໄດ້ຢູ່ພີ່ນ້ອງເອີຍ. ຊ່ອຍກັນທຳມາຫາກິນດີແລ້ວເນາະ. ມັນມີຍັງສອງໜ່ວຍນັ້ນແຫຼະ ຍັງບໍ່ໄດ້ສຸກ. ນັ້ນແຫຼະ ອັນນັ້ນກໍເອົາໄວ້ກິນໂລດເນາະ. ບໍ່ຊຽງບໍ່ໄດ້ເມືອແຫຼະພີ່ນ້ອງ ເອົາກັນອັນນັ້ນໄວ້ໂລດ. ຕອນທີແລກວ່າຊິເມືອແຫຼະ ກໍເລີຍວ່າຢາກມາແວ່ເອົາໝາກມີ້ເມືອ ໃຫ້ຄົນຢູ່ບ້ານແດ່ ຂອງຝາກຂອງຕ້ອນຫັ້ນນະ ແຕ່ວ່າບໍ່ໄດ້ເມືອກະຫັ້ນແຫຼະ ຈັ່ງວ່າກັນເນາະ. ເອົາ ຫັ້ນລະ ດຽວບໍ່ຊຽງຊິມອບເງິນໃຫ້ກ່ອນ. ອັນນ່າ ທາງພໍ່ລຸງນັ້ນຝາກເງິນມາ 2,500 ບາດ ພີ່ນ້ອງເອີຍເນາະ 2,500 ບາດ. ແລ້ວບາດນີ້ ອັນນ່າ ແລກເປັນເງິນກີບ ຫັກຈາກຄ່າເປີເຊັນໄປ ເຫຼືອຢູ່ 1 ລ້ານກັບ 6 ແສນກີບເນາະ ໃນເດດໃນຕອນນີ້ໄດ໋ພີ່ນ້ອງເອີຍເນາະ. ເດດໃນຕອນນີ້ນະ ເຫຼືອຢູ່ 1 ແສນກັບ ເອີຍ ບໍ່ແມ່ນ 1 ລ້ານກັບ 6 ແສນກີບເນາະ. ເຂົາເຈົ້າຫັກຄ່າເປີເຊັນອອກໄປກະ 1,000 ນີ້ຕໍ່ 30 ບາດໄດ໋ພີ່ນ້ອງເອີຍ. ແຕ່ວ່າອັນນີ້ເຂົາເຈົ້າຫັກເອົາເປັນເງິນກີບນຳ ເພາະວ່າຫັກເອົາວ່າຊີ້ນະພີ່ນ້ອງເນາະ. ເອົາ ສະຫຼຸບແລ້ວນີ້ເດີພີ່ນ້ອງເອີຍເນາະ ດຽວຊິອັນນີ້ນຳກັນ ດຽວທາງພໍ່ລຸງກໍຊິວ່າ ໂອ້ຍ ແນວນັ້ນແນວນີ້ອີກເນາະ. ພໍ່ຊຽງກໍບໍ່ສະບາຍໃຈປານໃດແຫຼະພີ່ນ້ອງເນາະ ເພາະວ່າກໍຄືພໍ່ຊຽງກໍຖາມເຫດຜົນຫັ້ນແຫຼະພີ່ນ້ອງເອີຍ ແຕ່ວ່າພໍ່ລຸງເພິ່ນກໍບໍ່ໄດ້ຟັງເລີຍນະພີ່ນ້ອງ ຄັນຊິເວົ້າກໍເພາະວ່າມັນຕ່າງຄົນຕ່າງບໍ່ຮູ້ເລື່ອງກັນຫັ້ນແຫຼະພີ່ນ້ອງ ຄັນຊິເວົ້າກັນເນາະ. ຄືພໍ່ຊຽງກໍ ຄັນຊິເວົ້າວ່າບໍ່ຊຽງຖືກກໍບໍ່ແມ່ນ ເພາະວ່າບໍ່ຊຽງເຂົ້າໄປສ່ອງເຟສທາງພໍ່ລຸງ ເພາະວ່າກ່ອນໜ້າທາງພໍ່ລຸງວ່າຊິຝາກເງິນມາໃຫ້ທາງນ້ອງປູນາອີກຄືເກົ່າເດີ ແລ້ວບໍ່ຊຽງກໍລໍແຊັດຢູ່ວ່າທາງພໍ່ລຸງລາວຊິຝາກມາມື້ໃດນະພີ່ນ້ອງ. ແຕ່ວ່າກໍຄືຄວາມເສຍຫາຍກໍບໍ່ຊຽງເວົ້າຕົງໆເລີຍ ຄືທາງພໍ່ລຸງລາວແຊຄລິບຫຼາຍ ລາວແຊຄລິບມື້ໜຶ່ງນະ ຈັກຢູ່ແມ່ນຫຍັງແມ່ນຢາພີ່ນ້ອງ ແລ້ວກໍທາງທີມງານອີກ ບໍ່ຊຽງຖາມເບິດລະຫຼາຍ ແລ້ວມື້ນີ້ທຳໃຫ້ການມອງເຫັນທີ່ວ່າສະລິບໃນການສົ່ງເງິນມານີ້ ມັນຢູ່ເທິງພຸ້ນ ແລ້ວເຮົາກໍບໍ່ເຫັນ ມັນກໍເລີຍຍາກ. ໜຶ່ງມາພໍ່ລຸງລາວກໍບໍ່ໄດ້ໂທຫາບອກແດ່ວ່າ ບໍ່ຊຽງ ພໍ່ລຸງຝາກມາໃຫ້ທາງນ້ອງປູນາແດ່ເດີ ລາວບໍ່ໄດ້ໂທບອກ ມັນກໍເລີຍກາຍເປັນແບບເຂົ້າໃຈຜິດກັນຫັ້ນແຫຼະພີ່ນ້ອງເນາະ. ເອົາ ກໍນີ້ແຫຼະເນາະ ເອົາ ນົບມືເອົາເດີ. ນີ້ບໍ່ຊຽງບໍ່ໄດ້ຊື້ຫຍັງມາເດ້ ທາງພໍ່ລຸງເພິ່ນໃຫ້ອັນນ່າ ມາມອບໃຫ້ເປັນເງິນສົດເລີຍເນາະ. ແລ້ວກະອັນທາງພໍ່ລຸງລາວວ່າ ເລື່ອງຕິດຄ້າງຢາສີຟັນນັ້ນຄືຫຍັງລະ? ບໍ່ຈັກແຫຼະ. ເຈົ້າບໍ່ໄດ້ເວົ້າກັບພໍ່ລຸງບໍ່? ກໍເວົ້າຢູ່ ເພິ່ນວ່າຕອນພໍ່ຊຽງຊື້ເຄື່ອງມາ ຕອນນັ້ນວ່າລືມຊື້ຢາສີຟັນ. ແລ້ວບັດນີ້ທາງພໍ່ລຸງວ່າຢາກໃຫ້ບໍ່ຊຽງນັ້ນ ຄືເອົາງ່າຍໆ ເງິນຝາກມານະ ໃຫ້ບໍ່ຊຽງນະມາມອບໃຫ້ເບິດ ແລ້ວບອກບໍ່ຊຽງວ່າໃຫ້ຊື້ຢາສີຟັນມາໃຫ້ ເອົາມາໃຫ້ທາງນ້ອງປູນາໃຫ້ແລ້ວໆໄປວ່າຊັ້ນ ພີ່ນ້ອງ. ບໍ່ຊຽງກໍເລີຍຂ້ອງໃຈ ເອົ້າ ກໍແມ່ນຢູ່ ແຕ່ກ່ອນໜ້ານະ ບໍ່ຊຽງລືມຊື້ຢາສີຟັນມາໃຫ້ນ້ອງເພິ່ນ ແຕ່ວ່າເງິນນະ ບໍ່ຊຽງມອບໃຫ້ທາງນ້ອງເພິ່ນເບິດນີ້ໄດ໋ພີ່ນ້ອງ. ບໍ່ແມ່ນວ່າບໍ່ຊຽງບໍ່ຊື້ມາໃຫ້ ແລ້ວບໍ່ຊຽງຊິເກັບເງິນໄວ້ໃຫ້ ຄືບໍ່ຊຽງມອບໃຫ້ທາງນ້ອງເພິ່ນເບິດແລ້ວ ແລ້ວກໍເງິນນັ້ນກໍໄປຊື້ເອົາເອງກໍໄດ້ ຢາສີຟັນມັນກໍບໍ່ໄດ້ເຖິງກັບວ່າຢູ່ໃກ້ຢູ່ໄກຫັ້ນນະ ພີ່ນ້ອງເອີຍເນາະ. ຫັ້ນແຫຼະ ບໍ່ຊຽງກໍເລີຍຖາມວ່າ ເອົ້າ ຄືຫຍັງຫັ້ນນະ. ຫັ້ນແຫຼະ ອັນແບບວ່າອັນນີ້ນັ້ນ ບໍ່ຊຽງຊິຖາມດ້ວຍຄວາມແບບວ່າ ດ້ວຍຄວາມໂປ່ງໃສ ຫຼືວ່າດ້ວຍຄວາມອັນນີ້ນີ້ລະເດີ. ເຈົ້າໂທຂໍເງິນນຳພໍ່ລຸງເພິ່ນບໍ່? ບໍ່ ຫຼືວ່າພໍ່ລຸງເພິ່ນຕັ້ງຊ່ອຍເອງ? ພໍ່ລຸງເພິ່ນໂທຫຼິ້ນ ແລ້ວກໍເພິ່ນໂອນເງິນມາໃຫ້ ເພິ່ນວ່າສົງສານ ແລ້ວກໍໂອນເງິນມາໃຫ້. ແຕ່ວ່າແບບບໍ່ໄດ້ຂໍເງິນນຳພໍ່ລຸງເພິ່ນວ່າ ພໍ່ລຸງລູກຫຼານຂໍຈັ່ງຊີ້ບໍ່? ບໍ່. ແຕ່ວ່າເຈົ້າອັດສຽງມາບອກອັນນ່າ ທາງພໍ່ລຸງ ແລ້ວພໍ່ລຸງສົ່ງມາໃຫ້ບໍ່ຊຽງນັ້ນ ຄືບໍ່ໄດ້ຄືກັນກັບເຈົ້າເວົ້າ? ໂດຍ. ຄົນລະຢ່າງກັນໃດ໋. ເພາະວ່າພໍ່ຂ້ອຍມັກເປີດຕູ້. ບໍ່ກ່ຽວເປີດຕູ້ ເຈົ້າອັດສຽງມາລະ ເຈົ້າ ມື້ວານນີ້ ເຈົ້າອັດຫາທາງພໍ່ລຸງນັ້ນ ຄ້າຍໆຄື ພໍ່ລຸງ ບໍ່ຊຽງບໍ່ໄດ້ເຂົ້າມາແລ້ວນີ້ ຄືເຈົ້າ ຄືຮູ້ສຶກແບບຄືເຈົ້າໄຫ້ບໍ່? ສຽງຄືບໍ່ ແບບບໍ່ພໍໃຈຈັກໜ້ອຍຫັ້ນນະພີ່ນ້ອງ. ສຽງນີ້ພໍ່ລຸງລາວສົ່ງມາໃຫ້ແລ້ວ ແຕ່ວ່າບໍ່ຊຽງບໍ່ຂໍເປີດເຟັງໃຫ້ຟັງນຳດອກເນາະ. ແຕ່ວ່າກໍຍອມຮັບຄວາມຖືຂອງທາງອີ່ຫຼ້າ ເພິ່ນເປັນຄົນຂະຫຍັນ ແຕ່ວ່າດ້ວຍຄວາມຜິດພາດອັນນີ້ນະພີ່ນ້ອງ ຢາກມາເລົ່າໃຫ້ຟັງ ຢາກໃຫ້ຈະແຈ້ງນຳກັນ. ລາງເທື່ອບໍ່ເວົ້າມາ ດຽວບໍ່ຊຽງກໍຊິເປັນຄົນທີ່ ອັນນ່າ ມຸມມອງທີ່ບໍ່ດີເນາະ. ບໍ່ຊຽງກໍຢາກຮັກສາສັດທາຕົວເອງ ເພາະວ່າທີ່ຜ່ານມາກໍບໍ່ເຄີຍເປັນແນວນີ້ນະພີ່ນ້ອງ ແລ້ວກໍບໍ່ຢາກໃຫ້ ອັນນ່າ ໃຜເຂົ້າໃຈຜິດເນາະ. ຫຼັກໆເລີຍກໍຜູ້ໃຫຍ່ ຫຼືວ່າສະພານບຸນຫັ້ນແຫຼະພີ່ນ້ອງເນາະ. ເຈົ້າອັດສຽງໄປຫາທາງພໍ່ລຸງ ເຈົ້າບອກວ່າ ບໍ່ຊຽງບໍ່ໄດ້ເຂົ້າມາເລີຍ ພໍ່ລຸງນີ້ເຮັດຈັ່ງໃດນີ້ ລູກວ່າຊິເອົາເງິນນີ້ໄປຊື້ເສື້ອຜ້າໜ້າແພ ຊື້ຫຍັງຕ່າງໆ ເຈົ້າເວົ້າບໍ່? ໂດຍ. ເວົ້າ ບອກວ່າ ພໍ່ລຸງເພິ່ນວ່າ ຄັນໄດ້ເງິນແລ້ວຊື້ເສື້ອຜ້າໃຫ້ນ້ອງແດ່ເດີ. ໂດຍ. ອັນນີ້ນັ້ນເຈົ້າເວົ້າ ອັນນີ້ເນາະ. ໂດຍ. ແຕ່ວ່າກໍຄືບໍ່ຊຽງເວົ້າຫັ້ນແຫຼະ ມັນຄວາມຜິດພາດ ບໍ່ແມ່ນວ່າບໍ່ຊຽງບໍ່ໄດ້ຢາກເຂົ້າມາເດ້ພີ່ນ້ອງ. ໃນການມອບ ບໍ່ຊຽງເຂົ້າໄປທົ່ວເຖິງແຕ່ລະເຂດນີ້ບໍ່ໄດ້ຍາກພີ່ນ້ອງ ນອກຈາກອຸປະສັກຄືຟ້າຝົນຕົກ ຟ້າຝົນຕົກ ຫຼືວ່າຝົນຕົກແທ້ໆນີ້ ບໍ່ຊຽງກໍຍັງກ້າງຄັນຈ້ອງ ແລ້ວກໍບຸກໄປເຕັມທີ່ ແບບວ່າບໍ່ໄດ້ສົນນຳໃຜເລີຍ ກໍຄືວ່າເພື່ອຄວາມຢາກໃຫ້ຜູ້ໃຫຍ່ນີ້ທີ່ເພິ່ນມອບໝາຍງານມານີ້ ຄືຄວາມຈະແຈ້ງ ນັ້ນຄືຄວາມທີ່ເພິ່ນໄວ້ວາງໃຈ. ແຕ່ວ່າມື້ນີ້ນັ້ນຄືເອົາຄວາມຜິດພາດຊະພີ່ນ້ອງເນາະ ຄວາມຜິດພາດ ຕ່າງຄົນຕ່າງຜິດພາດ ບໍ່ແມ່ນວ່າຝ່າຍນັ້ນຖືກ ບໍ່ແມ່ນວ່າຝ່າຍນີ້ຖືກ ເອົາຄວາມຜິດພາດທັງສອງເລີຍຊະເນາະ ໃຫ້ຈະແຈ້ງນຳກັນ. ທາງນີ້ກໍແມ່ນ ທາງນີ້ກໍຜິດພາດ ເປັນຫຍັງຈັ່ງວ່າຜິດພາດ? ທາງນີ້ກໍໂທໄປຫາທາງພໍ່ລຸງໄຫ້ ເໝືອນສຽງໄຫ້ກະເປະກະປະ ແລ້ວແບບ ໄດ້ອັດສຽງໄປວ່າຢາກໄດ້ເງິນ ຢາກໄດ້ເງິນຊື້ເສື້ອຜ້າໜ້າແພ. ແຕ່ບໍ່ຊຽງນີ້ບໍ່ຮູ້ຫຍັງເລີຍວ່າພໍ່ລຸງຝາກເງິນມານະ ເພາະວ່າຄືເຮົາແຈ້ງໄປຫັ້ນແຫຼະພີ່ນ້ອງ ວ່າຝາກເງິນມາແລ້ວພໍ່ລຸງລາວບັດສົ່ງຄລິບແຊມາ ແບບສະລິບແລ້ວມັນບັດຢູ່ເທິງພຸ້ນ ແຕ່ເຮົາເຂົ້າໄປສ່ອງປັບນີ້ ເຫັນແຕ່ຄລິບລາວແຊມາ ເຮົາບັດບໍ່ມີເວລາເບິ່ງພີ່ນ້ອງເອີຍ. ບໍ່ຊຽງກໍປັດໄປເລີຍ ແລ້ວກໍບໍ່ໄດ້ອັນນີ້ເລີຍ. ຖ້າເປັນໄປໄດ້ນັ້ນໂທເລີຍ ຈັ່ງສະບາຍໃຈ. ບໍ່ໄດ້ຍາກພີ່ນ້ອງເອີຍເນາະ ແລ້ວກະມັນກໍຈະເປັນຜົນດີສຳລັບໃນການທີ່ເຮົາຄຸຍນຳກັນເນາະ ແຫຼະພີ່ນ້ອງເອີຍ. ໂດຍ. ແຕ່ວ່າກະໜຶ່ງມາກະຫັ້ນແຫຼະ ອັນນີ້ນັ້ນເຈົ້າບໍ່ໄດ້ໂທຂໍໂທຫຍັງເພິ່ນ ຕັ້ງເພິ່ນຢາກໃຫ້ອັນນີ້ເນາະ. ບໍ່. ແບບເພິ່ນເຄີຍຊ່ອຍ ເພິ່ນວ່າສົງສານລູກ ທຸກຍາກ. ຕ່ວ່າລາຍການອີ່ຫຍັງຕ່າງໆທີ່ຜ່ານມານີ້ ເປັນສະບູ ຢາສີຟັນ ແນວຢູ່ແນວກິນອີ່ຫຍັງຕ່າງໆ ທີ່ພໍ່ລຸງເພິ່ນບອກມານີ້ ບໍ່ຊຽງກໍແລ່ນຫາຊື້ຕາຕີຕາລານ ພີ່ນ້ອງ ຄັນເວົ້າຕົງໆໂລດນີ້ ພີ່ນ້ອງ ແລ່ນຕາສີຕາລານ ລົດນີ້ສະຫຼັບຊ້າຍສະຫຼັບຂວາ ບໍ່ຊຽງກໍບໍ່ໄດ້ເຄີຍບົ່ນໃຫ້ຈັກເທື່ອເນາະ. ອັນນີ້ຢາກໃຫ້ທາງພໍ່ລຸງເຂົ້າໃຈນຳ ພີ່ນ້ອງເອີຍ. ເພາະວ່າທີ່ຜ່ານມານີ້ ອັນນີ້ເນາະ ເຮົາຊື້ຫຍັງຕ່າງໆ ເພື່ອຊິໄດ້ຄົບເຄື່ອງ ຢາສີຟັນຫຼອດໜຶ່ງ ໝາກໄມ້ໝາກໜຶ່ງບໍ່ມີ ຢູ່ບ້ານດົງ ບໍ່ຊຽງກໍຕ້ອງແລ່ນລົງໄປຊື້ຢູ່ເຊໂປນ ຫ່າງເປັນເກືອບ 30 ກິໂລ ບໍ່ແມ່ນມັນໃກ້ໆ ພີ່ນ້ອງເອີຍ ອັນນີ້ນະ. ຢູ່ບ້ານດົງບໍ່ມີແທ້ໆ. ໝາກໄມ້ຢູ່ບ້ານດົງບໍ່ມີນີ້ ເຮົາກໍຕ້ອງເອົາຕາມຈຸດປະສົງຂອງທາງຜູ້ໃຫຍ່ເພິ່ນ ຖ້າວ່າມັນສຸກດີໄຊເດລອດ ມັນບໍ່ມີແລ້ວພໍ່ດຸງ ຖ້າວ່າເຮົາຊິຕັດໄປແບບຊັ້ນອີ່ຫຼໍ ບໍ່ຊຽງກະຈັກແນວໃດນະ ພີ່ນ້ອງເອີຍເນາະ. ບໍ່ຊຽງກໍເປັນຄົນຕົງຜູ້ໜຶ່ງແບບຕົງໄປຕົງມາ ຖ້າວ່າບໍ່ໄດ້ແທ້ ຫຼືວ່າມັນບໍ່ມີດອກ ບໍ່ຊຽງຈັ່ງບອກວ່າບໍ່ມີ. ແຕ່ວ່າລືມນີ້ລະກໍຈັ່ງວ່າລືມຫັ້ນນະ ພີ່ນ້ອງເອີຍເນາະ. ອັນນີ້ຢາກໃຫ້ເຂົ້າໃຈນຳກັນ ແບບວ່າອັນນີ້ແຫຼະ ແຕ່ວ່າໃນການທີ່ບໍ່ຊຽງອັນນັ້ນອັນນີ້ນີ້ຄື ລາຍການຄືພໍ່ລຸງເພິ່ນຝາກສັ່ງມາຫຼາຍ ບາງເທື່ອນີ້ກໍຈັກແມ່ນຫຍັງແມ່ນຢາ ບາງເທື່ອຢູ່ຮ້ານນີ້ບໍ່ມີ ເຮົາໄດ້ຊິ້ນໜຶ່ງ ເຮົາຕ້ອງແລ່ນໄປຊື້ຢູ່ພຸ້ນອີກ ປະມານເກືອບ 2-3 ກິໂລ ຫຼືວ່າ 4-5 ກິໂລ ແລ່ນເພື່ອຊິໄດ້ແຕ່ຢ່າງແຕ່ລະຄົບນີ້ ມັນກໍບໍ່ໄດ້ແມ່ນງ່າຍໆ ພີ່ນ້ອງເອີຍ. ແຕ່ວ່າເຮົາກໍບໍ່ເຄີຍບົ່ນເຄີຍວ່າເນາະ ພີ່ນ້ອງເນາະ ແຕ່ວ່າເພື່ອຄວາມກໍຢາກໃຫ້ຊ່ອຍນ້ອງເພິ່ນ ແລ້ວກໍຕ່າງຄົນຕ່າງເຂົ້າໃຈກັນ ເພາະວ່າການຊ່ວຍເຫຼືອນັ້ນມັນກໍເປັນຜົນດີທີ່ສຸດແລ້ວເນາະ ພີ່ນ້ອງເນາະ. ຍົກຕົວຢ່າງ ເອົ້າ ດຽວບໍ່ຊຽງຊິເວົ້າຍົກຕົວຢ່າງກໍຄື ຄົນທີ່ເພິ່ນໃຫ້ມອບໝາຍຄຳວ່າສະພານບຸນນີ້ ກະຄຳວ່າສະພານບຸນ ຄົນທີ່ເພິ່ນມອບໝາຍໃຫ້ແລ້ວນີ້ ທຸກສິ່ງທຸກປະການ ທຸກຫຍັງຕ່າງໆນີ້ ເພິ່ນຈະບໍ່ໄດ້ເຄີຍເວົ້າ ຖ້າວ່າຜິດພາດຫຍັງມານີ້ ພີ່ນ້ອງ ຖ້າຜິດພາດຫຍັງມາ ເພິ່ນຈະບໍ່ເຄີຍໃຊ້ອາລົມໃສ່ກັບເຮົາຈັກເທື່ອ. ຜູ້ໃຫຍ່ທີ່ເພິ່ນເຄີຍອັນນີ້ມາ ບໍ່ຊຽງເນາະ ອັນນີ້ບໍ່ຊຽງເລົ່າອັນນ່າ ອະດີດ ຫຼືວ່າທີ່ເພິ່ນຄົນທີ່ເຄີຍຊ່ອຍມາແລ້ວນີ້ ພີ່ນ້ອງເອີຍເນາະ. ແຕ່ສຳລັບສະພານບຸນເນາະ ເພິ່ນໃຫ້ເຮົານີ້ເປັນສະພານບຸນ ແຕ່ວ່າຄົນທີ່ຊ່ອຍນີ້ ເຮົາກໍຍົກຕົວຢ່າງວ່າໃຫ້ເພິ່ນເປັນສະພານບຸນສົ່ງຕໍ່. ແຕ່ວ່າບາງເທື່ອບາງທີນັ້ນ ຄືຄວາມຜິດພາດຈັ່ງຊີ້ນີ້ ເພິ່ນກໍບໍ່ເຂົ້າໃຈເຮົາດອກ ພີ່ນ້ອງ ບໍ່ເຂົ້າໃຈວ່າ ເປັນຫຍັງຝາກເງິນມາໃຫ້ແຕ່ເຫິງແລ້ວ ຄືເປັນຫຍັງຄືບໍ່ເອົາໄປມອບໃຫ້ນະ. ແຕ່ວ່າອັນນີ້ແທ້ຈິງກໍຕັ້ງແຕ່ວັນທີ 21 ມື້ນີ້ກໍວັນທີ 29 ມັນກໍບໍ່ໄດ້ເຫິງອັນນີ້ ພີ່ນ້ອງ. ແຕ່ວ່າກະໜຶ່ງ ອັນນີ້ນະ ບໍ່ຊຽງນັ້ນບໍ່ຮູ້ ພີ່ນ້ອງເນາະ ດ້ວຍຄວາມຜິດພາດຫັ້ນແຫຼະ ຄັນຊິເວົ້າກໍເລີຍແບບວ່າບໍ່ພໍໃຈຫັ້ນແຫຼະ ຄັນຊິເວົ້າກໍ ພີ່ນ້ອງເນາະ. ເອົາງ່າຍຊະເນາະ. ມີຫຍັງຕໍ່ໄປບັດນີ້ກໍດຽວໃຫ້ທາງພໍ່ລຸງນັ້ນຄຸຍຫຍັງກັບເຈົ້າ ແລ້ວກໍຖ້າວ່າຝາກເງິນມາ ຖ້າວ່າທາງພໍ່ລຸງເພິ່ນຍັງບໍ່ໂອເຄ ກໍມີແຕ່ວ່າຝາກມາຜ່ານສ່ວນໂຕໄດ້ກໍໄດ້ ມັນຈະເປັນຜົນດີສຳລັບເຈົ້າເດີ. ອັນນີ້ບໍ່ຊຽງກໍຢາກຮັກສາສັດທາຕົວເອງເດ້ພີ່ນ້ອງ ເພາະວ່າເຮົາບໍ່ເຄີຍຄິດແນວທີ່ຈະໄປເຮັດແນວທາງບໍ່ດີເນາະ ພີ່ນ້ອງເນາະ. ອັນນີ້ກໍຖ້າວ່າທາງພໍ່ລຸງເພິ່ນວ່າໂອເຄນີ້ ບໍ່ຊຽງກໍບໍ່ໃຊ່ບັນຫາພີ່ນ້ອງ ເພາະວ່າວຽກງານມັນກໍບໍ່ແມ່ນມີແຕ່ເຂດດຽວ ແລ້ວກໍມັນກໍມີໄປຫຼາຍໝ່ອງຫຼາຍບ່ອນ. ແຕ່ລະມື້ກໍແລ່ນຫົວຊຸບຫົວຄົນແບບວ່າເຄື່ອງຮູ້ນຳກັນຫັ້ນແຫຼະ ພີ່ນ້ອງເນາະ. ມື້ນີ້ກໍຍັງໄຄທາງພໍ່ລຸງລາວວ່າ ມອບເງິນເປັນຄົນເງິນສົດໃຫ້ເລີຍ ກໍງ່າຍຄືກັນ ພີ່ນ້ອງເນາະ. ແຕ່ວ່າບາງເທື່ອບາງທີແຕ່ລະເຂດນັ້ນ ຄືຜ່ານມາແຫຼະ ເຮົາ ເຄື່ອງຂອງທີ່ຜູ້ໃຫຍ່ເພິ່ນມອບໝາຍໃຫ້ ເພິ່ນຝາກມາ ລາຍການນີ້ຈັກແມ່ນຫຍັງແມ່ນຢາ ພີ່ນ້ອງ ຫຼາຍຢ່າງ ເງິນບໍ່ພໍນີ້ ບໍ່ຊຽງກໍຕ້ອງຈົກໃສ່ເພີ່ມອີກ ເງິນຕົວເອງນີ້. ແຕ່ວ່າຫາກບໍ່ໄດ້ເວົ້າບໍ່ໄດ້ວ່າຫຍັງ ພີ່ນ້ອງເອີຍ ກໍຂໍວ່າຢາກໃຫ້ງານກໍລຸລ່ວງໄປດ້ວຍດີ ພີ່ນ້ອງເນາະ. ກໍຢາກໃຫ້ມັນຕ່າງຄົນກໍຕ່າງຊ່ອຍກັນຫັ້ນແຫຼະເນາະ. ເຮົາກໍບໍ່ແມ່ນວ່າຊິເຫັນແກ່ຜົນປະໂຫຍດ ຄັນຊິເວົ້າກັນເນາະ. ເນາະ ແຕ່ວ່າຄັນຊິເວົ້າກະທາງຜູ້ນີ້ນັ້ນອັດສຽງໄປແບບສຽງແບບຄືໄຫ້ຫັ້ນນະພີ່ນ້ອງ. ແຕ່ວ່າບໍ່ຊຽງມີອັດສຽງຢູ່ ທາງພໍ່ລຸງລາວຝາກມາ ແລ້ວບໍ່ຊຽງກໍໄດ້ວ່າ ພໍ່ລຸງລາວວ່າມັນ ພໍ່ລຸງລາວວ່າມັນ ເອົ້າ ເກີດອະໄລຂຶ້ນ ບໍ່ຊຽງ ທຳໄມໄມ່ເອົາຕັງໄປໃຫ້ນ້ອງປູນາ? ບໍ່ຊຽງກໍເລີຍບອກວ່າ ພໍ່ລຸງຝາກເງິນມາໃຫ້ນ້ອງປູນາບໍ່ຫັ້ນນະ. ເພາະບໍ່ຊຽງບໍ່ໄດ້ເຫັນສະລິບພີ່ນ້ອງ ອ່ານຢູ່ ແຕ່ວ່າມັນຢູ່ເທິງພຸ້ນ. ພໍ່ລຸງລາວກໍເລີຍ ເອົ້າ ພໍ່ຂໍໂທດນຳພີ່ນ້ອງເນາະ ກະຢ່າວ່າເດີພໍ່ລຸງເດີເນາະ. ກະພໍ່ລຸງລາວກໍ ເອົ້າ ເຈົ້າຄຸນຢ່ານຽນ ຢ່ານຽນນະ. ໂດຍ. ຜົມສົ່ງໄປໃຫ້ຄຸນແລ້ວ. ອັນນີ້ກໍເຂົ້າໃຈຢູ່ພີ່ນ້ອງ ສົ່ງຄຸນອ່ານໄດ້ຄຸນນີ້ແລ້ວ ຂ້ອຍອ່ານພີ່ນ້ອງ ແຕ່ວ່າເຂົ້າໄປທາງເທິງພຸ້ນນະ ບໍ່ຊຽງບໍ່ໄດ້ເຫັນນີ້ພີ່ນ້ອງ. ກໍຄືເວົ້ານະ ພໍ່ລຸງລາວຊິມັກແຊຄລິບ ຈັກແມ່ນຫຍັງແມ່ນຢາ ຫຼາຍສິ່ງຫຼາຍຢ່າງຫຼາຍ ອັນນີ້ບໍ່ຊຽງກໍເລີຍເຂົ້າໄປເຫັນຄລິບ ແລ້ວກໍໄດ້ອອກມາ ວ່າເຮົາບໍ່ມີເວລາເບິ່ງຫັ້ນນະພີ່ນ້ອງເນາະ. ແລ້ວກໍເລີຍເນາະ ເອົາ ລວບລວມແລ້ວກໍເລົ່າຄວາມຈະແຈ້ງນຳກັນພີ່ນ້ອງເນາະ ບໍ່ຢາກໃຫ້ ອັນນ່າ ມີຫຍັງ ອັນນ່າ ບໍ່ແນວບໍ່ດີບໍ່ງາມເນາະພີ່ນ້ອງເນາະ. ເພາະວ່າເຮົາກະຕ່າງຄົນກະຕ່າງຊ່ວຍເຫຼືອກັນເນາະ. ທາງພໍ່ລຸງກະມອບໝາຍມອບງານໃຫ້ທາງບໍ່ຊຽງ ກະຖືວ່າສະເພາະເຄສຂອງທາງນ້ອງປູນາກະເກືອບເດືອນໜຶ່ງ ຫຼືວ່າ 2 ເດືອນຈັ່ງສົ່ງມາເທື່ອໜຶ່ງຫັ້ນນະພີ່ນ້ອງເນາະ. ແລ້ວກະທາງນ້ອງປູນານີ້ກະເປັນເຄສທີ່ບໍ່ຊຽງນີ້ຊ່ອຍນີ້ກະຫຼາຍ. ໂດຍ. ຕັ້ງແຕ່ລາວໂຕນ້ອຍໆ ທີ່ເຮົາພົບເຈີໃນຂ້າງທາງ ເຮືອນຊານລານຊ່ອງ ຕູ້ດອກຕູ້ເຢັນ. ໂດຍ. ຫຼາຍພີ່ນ້ອງເອີຍເນາະ. ຄັນຊິເວົ້າກະ ເຮົາກະບໍ່ຢາກເວົ້າໄປໃນທາງລົບ ມີແຕ່ເວົ້າໄປແນວທາງບວກເນາະ. ໂດຍ. ແບບຊຽງຂ້ອຍບໍ່ໄດ້ໃຫ້ດອກວ່າຊຽງເວົ້າຄ່ອຍ ແລ້ວເພິ່ນເຂົ້າໃຈຜິດ. ແຕ່ວ່າຄືຄ້າຍໆກະບໍ່ ດ້ວຍຄວາມລໍຫັ້ນແຫຼະພີ່ນ້ອງເນາະ. ບໍ່ຊຽງກໍເຂົ້າໃຈຢູ່ວ່າ ອັນນ່າ ທາງພໍ່ລຸງຝາກເງິນມາໃຫ້ ແລ້ວທາງພໍ່ລຸງໂທຄຸຍກັນກັບນ້ອງປູນາວ່າ ພໍ່ລຸງຝາກເງິນມາໃຫ້ເດີ ບໍ່ຊຽງໄປມອບໃຫ້ມື້ນັ້ນມື້ນີ້ ແຕ່ບໍ່ຊຽງກໍບໍ່ໄດ້ເຫັນບິນພີ່ນ້ອງເອີຍ. ເພາະວ່າບັນຊີນີ້ບໍ່ແມ່ນບັນຊີຂອງບໍ່ຊຽງໂດຍຕົງນະ ບັນຊີຂອງທາງສາວນ້ອຍພີ່ນ້ອງເອີຍ. ຖ້າຊິຝາກມາແລ້ວ ບໍ່ຊຽງກໍຕ້ອງເອົາບິນມາ ແລ້ວຕ້ອງເອົາໂຕນີ້ໄປຢືນຢັນເພິ່ນ ເພິ່ນຈັ່ງຊິເອົາເງິນມາໃຫ້ເຮົາ ແລ້ວເຮົາຈັ່ງມາມອບໃຫ້ຫັ້ນນະພີ່ນ້ອງເນາະ. ອັນນັ້ນກະທາງນີ້ກໍຢາກໄດ້ເງິນ ແລະທາງນີ້ກໍເລີຍແຊັດຫາທາງພໍ່ລຸງ ແລະພໍ່ລຸງກໍຍິງຕ່ຳມາຫາບໍ່ຊຽງເລີຍ. ບາດນີ້ພີ່ນ້ອງເອີຍ ກໍບໍ່ໄດ້ອະທິບາຍ ກໍບໍ່ໄດ້ຟັງຫຍັງເລີຍ. ບາດນີ້ ປາດໂທ້ ຂ້ອຍກໍຫຶ້ມໄປເຕີບເມື່ອຄືນນີ້ກະພີ່ນ້ອງເອີຍ ເພື່ອຄວາມຊິເຂົ້າໃຈນຳກັນເນາະ. ສ່ວນໜ້ອຍແຫຼະພີ່ນ້ອງ ກະຖືວ່າເປັນຄລິບທີ່ບໍ່ຊຽງຢາກອະທິບາຍເນາະພີ່ນ້ອງເນາະ ໃຫ້ທຸກຄົນທີ່ບໍ່ວ່າຊິເປັນຊ່ອງງານທີມງານໃດ ກະຢາກໃຫ້ຮັບຮູ້ນຳກັນເນາະພີ່ນ້ອງເນາະ. ເພາະວ່າໃຫ້ ຖ້າເປັນໄປໄດ້ກະຊ່ອຍ ແລ້ວກໍຕ້ອງໂທຊະພີ່ນ້ອງເນາະ ໂທເວົ້າຄຸຍຈາແຈ້ງຊະເນາະ. ແຕ່ວ່າເປັນງານສຳລັບທາງໂຕບໍ່ຊຽງນີ້ ບໍ່ເຄີຍປະລະເລີຍງານ ແລ້ວກໍບໍ່ເຄີຍຈະວ່າ ທີ່ຜູ້ໃຫຍ່ເພິ່ນມອບໝາຍມອບງານໃຫ້ນີ້ເນຍເນາະ ຮັບຮູ້ແຫຼະ ແມ່ນວ່າຊິເຮັດຄືບໍ່ຮັບຮູ້ ມັນບໍ່ແມ່ນພີ່ນ້ອງ. ສຳລັບໂຕບໍ່ຊຽງນີ້ບໍ່ແມ່ນເປັນຄົນແນວນັ້ນເນາະພີ່ນ້ອງເນາະ. ເຮົາຮັບຮູ້ແລ້ວ ເບິ່ງຟ້າຝົນອາກາດ ເຮົາເບິ່ງຕົວຈິງນຳກັນ ມັນຈະແຕກຕ່າງປະມານເດືອນເຖິງ 2 ເດືອນຈັ່ງຊີ້ນະພີ່ນ້ອງເນາະ. ໃຫ້ເຂົ້າໃຈນຳກັນ ຖ້າວ່າຄົນທີ່ແບບບໍ່ເຂົ້າເອົາວຽກເອົາງານ ຫຼືວ່າຈັ່ງໃດ ແຕ່ບໍ່ຊຽງນີ້ບໍ່ໃຊ່ບັນຫາພີ່ນ້ອງເອີຍ. ມີວຽກງານຫຼາຍເທົ່າໃດຍັງດີເນາະ ບໍ່ຊຽງຍິນດີນຳພີ່ນ້ອງເອີຍ. ແຕ່ວ່າກໍຢາກໃຫ້ທາງຜູ້ໃຫຍ່ນີ້ເຂົາເຂົ້າໃຈນຳກັນແດ່ເນາະພີ່ນ້ອງເນາະ. ບາງເທື່ອບາງທີກັບຟ້າຝົນອາກາດ ຫຼືວ່າດ້ວຍຄວາມຈະແຈ້ງ ຫຼືວ່າດ້ວຍຄວາມຜິດພາດຫັ້ນແຫຼະເນາະ. ບໍ່ມີຫຍັງຫຼາຍພີ່ນ້ອງເນາະ ມາອະທິບາຍໃຫ້ທາງປ້າລຸງ FC ແລ້ວກໍທາງພໍ່ລຸງເຂົ້າໃຈນຳກັນເນາະ. ບໍ່ຮ້າຍບໍ່ຄຽດກັນເດີພໍ່ເດີເນາະ ກໍຢາກໃຫ້ຮູ້ນຳກັນເນາະພີ່ນ້ອງເນາະ. ມີຫຍັງກະ ຖ້າວ່າເປັນໄປໄດ້ກໍບາດນີ້ກະເພື່ອຄວາມ ຖ້າວ່າພໍ່ລຸງລາວບໍ່ສະບາຍໃຈ ຫຼືວ່າຈັ່ງໃດ ກະໃຫ້ທາງມອບໝາຍໃຫ້ທາງທີມງານຊ່ອງໃດຊ່ອງໜຶ່ງກໍໄດ້ເນາະ ເຂົ້າມາ ຫຼືວ່າເພິ່ນ ຖ້າວ່າສະດວກສຸດກະຝາກມາໃຫ້ເຈົ້າໂດຍຕົງເລີຍຊະກໍໄດ້ ໃຫ້ເຈົ້າໄປເອົາກໍໄດ້ເນາະ. ມັນຈະເປັນແລ້ວແຕ່ເຈົ້າຫັ້ນນະ. ຈັ່ງຊີ້ແລ້ວມັນກໍເປັນຄວາມຜິດພາດແຫຼະ ເຮົາກໍເສຍຄວາມຮູ້ສຶກແຫຼະພີ່ນ້ອງ ເສຍຄວາມຮູ້ສຶກ. ບໍ່ຊຽງ ໂອ້ ນອນຄິດເບິດຄືນເລີຍມື້ຄືນນີ້ ມື້ນີ້ຍັງເປັນວັນພະຊ້ຳ ບໍ່ໄຫວເລີຍພີ່ນ້ອງເອີຍເນາະ. ເອົາ ມີແຕ່ວ່າຫັ້ນແຫຼະພີ່ນ້ອງເນາະ ອັນນ່າ ຝາກຂອບມົກຂອບໃຈທາງພໍ່ລຸງເດີ. ບໍ່ຊຽງກໍຊິໄປວຽກຕໍ່ ໂດຍ ກໍຊິໄປຫາກິນເຂົ້າກິນນ້ຳກ່ອນເນາະ. ໄດ້ຮັບໄດ້ຮູ້ນຳກັນ 1 ລ້ານກັບ 6 ແສນກີບ ໂດຍ ເນາະ. ຫັ້ນແຫຼະເນາະ ກໍຝາກຂອບມົກຂອບໃຈທາງພໍ່ລຸງທີ່ເຄີຍຊ່ອຍມາຕະຫຼອດ ຂໍໃຫ້ເພິ່ນຢູ່ດີມີແຮງ ສຸຂະພາບເຂັ້ມແຂງ. ເງິນທີ່ມອບໃຫ້ນ້ອງປູນາຄັ້ງນີ້ ຂໍໃຫ້ໄດ້ກັບຄືນມາຮ້ອຍເທົ່າພັນເທົ່າເດີ ສາທຸ. ໂດຍ ເອົາ ຫັ້ນແຫຼະເນາະ. ໄປຊະພີ່ນ້ອງເນາະ ດຽວບໍ່ຊຽງກໍຊິໄປວຽກຕໍ່ກ່ອນມື້ນີ້ ກໍເພາະວ່າເບິ່ງສະພາບຝົນອາກາດແດ່ນະພີ່ນ້ອງ ເພາະວ່າຊິເຂົ້າໄປຢ້ຽມຢາມທາງເຂດທາງບ້ານແກ້ງຫຼວງໃນນຳແດ່ ແລ້ວກະທາງນ້ອງຄຳດີນຳ ແລ້ວກະທາງນ້ອງປັອບນຳຫັ້ນແຫຼະພີ່ນ້ອງເນາະ. ຫຼາຍໆເຂດເບິ່ງນຳກັນເນາະພີ່ນ້ອງເນາະ. ເອົາ ກໍມີແຕ່ວ່າຢາກໃຫ້ເຂົ້າມົກເຂົ້າໃຈນຳກັນເດີພີ່ນ້ອງເດີເນາະ ທາງຜູ້ໃຫ້ ແລ້ວກະທາງຜູ້ຮັບເນາະ ທາງຜູ້ເບິ່ງທາງຜູ້ແຍງນຳກັນເດີພີ່ນ້ອງເດີ ນຳກັນເບິດສູ່ຜູ້ສູ່ຄົນເນາະ. ຂໍມີແຕ່ຄວາມສຸກຄວາມຈະເລີນ ສຸກກາຍ ແລະ ສະບາຍທາງໃຈເນາະ. ຄິດຫຍັງທຳຫຍັງກໍຂໍມີແຕ່ຄວາມສຸກຄວາມຈະເລີນ ຍິ່ງຍືນກ້າວໜ້າເນາະ ຕະຫຼອດປີ ແລະ ຕະຫຼອດໄປເນາະ. ບໍ່ແຊນກໍຊິໄດ້ຂໍໂຕລ່ຳລາໄປກ່ອນ ແລະ ຫາກິນເຂົ້າກິນນ້ຳ ແລ້ວກໍຈະໄປວຽກເນາະ ພີ່ນ້ອງເນາະ. ເອົາ ບາຍບາຍເດີພີ່ນ້ອງເນາະ ສະບາຍດີ ສະບາຍດີພີ່ນ້ອງເນາະ. ເອົາແຫຼະເນາະ ວ່າກັນບັດນີ້ພີ່ນ້ອງເອີຍ ໄປເດີ ວ່າກັນລະ ເງິນກໍແລ້ວແຕ່ທາງນ້ອງເພິ່ນຊິໄປຈັດແຈງຢ່າງໃດກໍແລ້ວແຕ່ເນາະ ພີ່ນ້ອງເນາະ. ຜູ້ໃຫຍ່ເພິ່ນມອບໝາຍໃຫ້ແລ້ວ ໂອເຄເດີນ້ອງເດີ. ເອົາ ຫັ້ນແຫຼະ ຢ່າຫຼອກລະ ຢ່າຫຼອກ ມັນບໍ່ສຽງ ເອົາເມືອກໍຢ້ານບໍ່ໄດ້ຄ່ອຍໄດ້ກິນດອກ ຈັ່ງວ່າກັນເນາະ. ໄປ ລ່ຳລາກ່ອນເດີພີ່ນ້ອງເດີເນາະ ດຽວຈັ່ງມາຕິດຕາມ ແລ້ວກໍຈັ່ງພູດຄຸຍນຳກັນອີກຕໍ່ໄປເນາະ. ບາຍບາຍພີ່ນ້ອງເດີເນາະ ສະບາຍດີ ສະບາຍດີ.